ໄປເບິ່ງການສະແດງທົດລອງການສວນສະໜາມປະສານຄວາມພ້ອມທຸກກ້ອນກຳລັງຮອບທີ 3 ຄັ້ງສຸດທ້າຍ ເພື່ອກຽມຄວາມພ້ອມໃນມື້ສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ປະສານກ້ອນກຳລັງ ປກຊ, ປກສ ແລະ ກ້ອນກຳລັງທັງໝົດທີ່ຈະສະແດງສວນສະໜາມຄັ້ງທີ 3 ເຊິ່ງເປັນຄັ້ງສຸດທ້າຍກ່ອນຮອດມື້ສວນສະໜາມໃນວັນທີ 2 ທັນວາ, ໂດຍມີສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ສະຫາຍ ນາງ ປານີ ຢາທໍຕູ້ ຮອງປະທານປະເທດ, ສະຫາຍຮອງນາຍົກລັດຖະມົນຕີ, ມີລັດຖະມົນຕີ, ຮອງລັດຖະມົນຕີ, ມີບັນດາຄະນະນຳກະຊວງ, ບັນດາອະນຸກຳມະການຮັບປະກັນກ້ອນກຳລັງສວນສະໜາມ, ກຳລັງ ປກຊ, ປກສ ພ້ອມດ້ວຍກ້ອນກຳລັງພາກສ່ວນຕ່າງໆທີ່ກ່ຽວຂ້ອງເຂົ້າຮ່ວມ. ການສະແດງທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີຄັ້ງນີ້ເປັນຄັ້ງທີ 3 ເຊິ່ງເປັນຄັ້ງສຸດທ້າຍກ່ອນຮອດມື້ສວນສະໜາມໃນວັນທີ 2 ທັນວາ. ການສວນສະໜາມໃນຄັ້ງນີ້ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າວຽກ, ການກະກຽມທາງດ້ານເນື້ອໃນ, ກຳລັງພົນເຂົ້າຮ່ວມ, ເຄື່ອງອຸປະກອນການປະກອບ, ວິທີການ, ວາລະດຳເນີນການຈັດຕັ້ງງານໂຮມຊຸມນຸມ ແລະ ການຈັດຕັ້ງຫັດແອບສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ. ກົມໃຫຍ່ເສນາທິການກອງທັບ ໃນນາມຄະນະຊີ້ນຳກ້ອນກຳລັງສວນສະໜາມ ໄດ້ປະສານສົມທົບກັບບັນດາອົງການ, ກະຊວງ, ກະຊວງປ້ອງກັນຄວາມສະຫງົບ, ກົມກອງກຳລັງຫຼວງ ແລະ ກຳລັງທ້ອງຖິ່ນ ຈັດຕັ້ງສະແດງທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ປະສານກ້ອນກຳລັງ ປກຊ, ປກສ ແລະ ກ້ອນກຳລັງຈາກກະຊວງ, ຂະແໜງການຕ່າງໆ ຄັ້ງທີ 3 ເພື່ອກວດກາຄວາມພ້ອມຂອງທຸກກ້ອນກຳລັງທີ່ຈະສວນສະໜາມ ໃນມື້ວັນຊາດທີ 2 ທັນວາ ໃນມື້ສະເຫຼີມສະຫຼອງ. ເຊິ່ງໃນນີ້ປະກອບມີກ້ອນກຳລັງ ປກຊ, ປກສ ລວມທັງໝົດ 25 ກ້ອນກຳລັງ, ໃນນີ້ ປກຊ 19 ກ້ອນກຳລັງ, ປກສ ຫົກກ້ອນກຳລັງ ແລະ ກ້ອນກຳລັງຈາກກະຊວງ, ອົງການເຂົ້າຮ່ວມຈຳນວນຫຼາຍກ້ອນກຳລັງ. ການສວນສະໜາມບັນດາກ້ອນກຳລັງຈາກພາກສ່ວນຕ່າງໆ ໃນງານສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີໃນຄັ້ງນີ້ ເພື່ອລະນຶກເຖິງວັນສຳຄັນທາງປະຫວັດສາດຂອງຊາດ, ເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດ ຕະຫຼອດໄລຍະ 50 ປີ ຕໍ່ແຂກພາຍໃນ ແລະ ຕ່າງປະເທດ, ພ້ອມທັງຖືໂອກາດນີ້ເຕົ້າໂຮມຄວາມສາມັກຄີປອງດອງຂອງປະຊາຊົນລາວບັນດາເຜົ່າພາຍໃນປະເທດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວໃຫ້ເປັນປຶກແຜ່ນ, ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕາມທິດຊີ້ນຳຂອງພັກວາງອອກໃຫ້ບັນລຸຕາມຈຸດປະສົງຄາດໝາຍ. ຊັ້ນຜ່ານການຝຶກຊ້ອມໃນມື້ນີ້ ສັງເກດເຫັນວ່າຄວາມພ້ອມຂອງບັນດາກ້ອນກຳລັງຖືວ່າກວ່າ 90 ເປີເຊັນເນາະ, ຖືວ່າມີຄວາມພ້ອມທັງກຳລັງ ແລະ ຄວາມເປັນລະບຽບ ແລະ ຈັງຫວະຫຍັງຕ່າງໆ ຖືວ່າມີຄວາມພ້ອມ. ອັນທີສອງແມ່ນຈິດໃຈເນາະ, ຈິດໃຈຂອງນາຍ ແລະ ພົນທະຫານ ກໍຄືກ້ອນມວນຊົນທີ່ເຂົ້າຮ່ວມນີ້ ຖືວ່າມີຄວາມພ້ອມເຕັມຮ້ອຍ. ສະນັ້ນ ການທີ່ຈະໄດ້ປັບປຸງ ກໍຊິມີບາງຈຸດ ລາຍລະອຽດຈະໄດ້ແນະນຳທາງດ້ານວິຊາການ. ສະນັ້ນນະ ເນື່ອງໃນໂອກາດຂອງການຝຶກຊ້ອມໃນຄັ້ງນີ້ ພວກກໍໄດ້ສັງເກດເຫັນວ່າ ການນຳພາກລັດ ມວນຊົນຊາວນະຄອນຫຼວງວຽງຈັນ ກໍໄດ້ເຂົ້າມາຮ່ວມການຊົມເປັນຈຳນວນຫຼວງຫຼາຍນະ. ຄາດວ່າຢູ່ໃນມື້ສະເຫຼີມສະຫຼອງເປັນທາງການ ການຈັດຕັ້ງກ່ອນເດີນຂະບວນ ແລະ ສວນສະໜາມ ຈະມີຄວາມພ້ອມ ແລະ ມີຄວາມສວຍງາມ. ພາຍຫຼັງທີ່ສຳເລັດການສະແດງທົດລອງ, ບັນດາການນຳ ແລະ ອະນຸກຳມະການຕ່າງໆ ກໍໄດ້ສະແດງຄວາມຊົມເຊີຍເຖິງຄວາມອົດທົນ, ຄວາມພະຍາຍາມຂອງທຸກສະຫາຍທີ່ພະຍາຍາມປັບປຸງບ່ອນທີ່ຍັງຄົງຄ້າງ, ພ້ອມທັງເນັ້ນໜັກໃຫ້ບັນດາຄະນະຮັບຜິດຊອບແຕ່ລະກ້ອນກຳລັງ ສືບຕໍ່ເອົາໃຈໃສ່ບາງດ້ານທີ່ເຫັນວ່າຍັງມີບາງວຽກຈຳນວນໜຶ່ງທີ່ຍັງບໍ່ທັນພ້ອມພຽງເທື່ອ, ເພື່ອເຮັດແນວໃດເຮັດໃຫ້ມີຄວາມເປັນເອກະພາບ ແລະ ງົດງາມ, ພ້ອມທັງຮັບປະກັນບໍ່ໃຫ້ມີຂໍ້ຜິດພາດ, ສາມາດສະແດງອອກໄດ້ຢ່າງສົມບູນ ໃນມື້ສະເຫຼີມສະຫຼອງແທ້ ວັນຊາດທີ 2 ທັນວາ 2025. ຖືໄດ້ວ່າການສວນສະໜາມສະເຫຼີມສະຫຼອງ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ປະສານກ້ອນກຳລັງ ປກຊ, ປກສ ແລະ ກ້ອນກຳລັງທັງໝົດແມ່ນມີຄວາມພ້ອມແລ້ວ 100%.